ຄະນະກຳມະການສູນກາງພັກຄອມມູນິດຈີນ ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໄຂຂຶ້ນຢ່າງມີໄຊ, ຄະນະກຳມະການສູນກາງພັກຄອມມູນິດຈີນ ຂໍຕາງໜ້າພັກ ແລະ ປະຊາຊົນຈີນ ສະແດງຄວາມຊົມເຊີຍຢ່າງສຸດໃຈ ມາຍັງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະແດງຄວາມຢ້ຽມຢາມຖາມຂ່າວ, ຄວາມອວຍພອນໄຊອັນປະເສີດ ມາຍັງສະມາຊິກພັກ ແລະ ປະຊາຊົນລາວທຸກຖ້ວນໜ້າ. ພັກປະຊາຊົນປະຕິວັດລາວເປັນແກນນຳອັນໜັກແໜ້ນຂອງປະຊາຊົນລາວ ແລະ ພາລະກິດສັງຄົມນິຍົມຂອງປະເທດລາວ. ນັບແຕ່ກອງປະຊຸມໃຫຍ່ຄັ້ງທີ 11 ເປັນຕົ້ນມາ, ສູນກາງພັກປະຊາຊົນປະຕິວັດລາວ ໂດຍມີສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ນັ້ນ ໄດ້ເພີ່ມທະວີການກໍ່ສ້າງພັກ ແລະ ປັບປຸງບົດບາດການນຳພາຂອງພັກ, ນຳພາ ແລະ ສາມັກຄີກັບປະຊາຊົນລາວບັນດາເຜົ່າ, ຕັ້ງໜ້າສະແຫວງຫາເສັ້ນທາງການພັດທະນາສັງຄົມນິຍົມ ທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນເອງ, ຊຸກຍູ້ການພັດທະນາພາລະກິດຂອງພັກ ແລະ ລັດ ໄດ້ຮັບຜົນສຳເລັດສຳຄັນຈຳນວນຫຼວງຫຼາຍ. ຝ່າຍຈີນຕີລາຄາສູງ ແລະ ຮູ້ສຶກປີຕິຊົມຊື່ນນຳຢ່າງຈິງໃຈ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມສຸດທີ່ມີຄວາມໝາຍສຳຄັນ ແລະ ເປັນຂີດໝາຍໃຫ້ແກ່ຂະບວນການພັດທະນາພາລະກິດສັງຄົມນິຍົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມຄັ້ງນີ້ຈະພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ ແລະ ເອກະສານສຳຄັນຫຼາຍໆສະບັບ, ເຊິ່ງຈະວາງແຜນຍຸດທະສາດ ແລະ ປະກາດໃຊ້ມາດຕະການຕ່າງໆ ເພື່ອຊຸກຍູ້ການພັດທະນາພາລະກິດພັກ ແລະ ລັດໃນໄລຍະຕໍ່ໜ້າ. ຝ່າຍຈີນເຊື່ອໝັ້ນວ່າ ພາຍໃຕ້ການນຳພາອັນໜັກແໜ້ນຂອງພັກປະຊາຊົນປະຕິວັດລາວ ຈະບັນລຸເປົ້າໝາຍຕ່າງໆ ທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກຢ່າງແນ່ນອນ ເພື່ອຊຸກຍູ້ພາລະກິດສັງຄົມນິຍົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກ້າວເຂົ້າສູ່ໄລຍະແຫ່ງການພັດທະນາໃໝ່. ປະເທດຈີນ ແລະ ປະເທດລາວ ລ້ວນແລ້ວແຕ່ເປັນປະເທດສັງຄົມນິຍົມທີ່ນຳພາໂດຍພັກຄອມມູນິດ, ພັກ ແລະ ລັດຖະບານຈີນ ຍາມໃດກໍຖືສຳຄັນຕໍ່ສາຍພົວພັນລະຫວ່າງສອງພັກ, ສອງລັດ, ຈີນ-ລາວ ຈາກມຸມມອງຍຸດທະສາດໃນລະດັບສູງ ແລະ ຍາວໄກ. ໃນສະພາບການໃໝ່ນີ້, ຝ່າຍຈີນຍິນດີຮ່ວມກັນກັບຝ່າຍລາວ ຖືເອົາຄວາມຮັບຮູ້ອັນສຳຄັນທີ່ເປັນເອກະພາບກັນຂອງການນຳສູງສຸດຂອງພັກສອງລັດເປັນທິດຊີ້ນຳ, ເພີ່ມທະວີການປຶກສາຫາລືທາງດ້ານຍຸດທະສາດ, ລົງເລິກການແລກປ່ຽນ ແລະ ການຮ່ວມມືເຊິ່ງກັນແລະກັນ, ຊຸກຍູ້ການສ້າງຄູ່ຮ່ວມຊະຕາກຳຈີນ-ລາວຢ່າງຕັ້ງໜ້າ, ຊຸກຍູ້ສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງຈີນ-ລາວໃຫ້ມີການພັດທະນາຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດ ແລະ ປະກອບສ່ວນຢ່າງຕັ້ງໜ້າອັນໃໝ່ໃຫ້ແກ່ພາລະກິດສັນຕິພາບ, ການພັດທະນາ ແລະ ຄວາມກ້າວໜ້າຂອງໂລກ. ຂໍອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບຜົນສຳເລັດຢ່າງຈົບງາມ.